ມີລູກຄ້າຫຼາຍທ່ານມັກຖາມເນາະວ່າ ລໍ້ຍູ້ຄົນພິການ ເຮົາຢາກໄດ້ລຸ້ນທີ່ດີໆເລີຍ, ລຸ້ນເດີນທາງ, ລຸ້ນທີ່ວ່າມາດຕະຖານແທ້ໆ ເຮົາໃຊ້ຍາວນານຫຼາຍປີເນາະ. ຖາມເຂົ້າມາວ່າມີບໍ່, ເປັນລຸ້ນໃດ, ແນະນຳໃຫ້ແດ່ເນາະ. ມື້ນີ້ຂ້ອຍຊິພາມາເບິ່ງວ່າ ອັນນີ້ເປັນໂຕທັອບຂອງຮ້ານເຮົາເລີຍ ທີ່ວ່າມີມາໃນມື້ນີ້ເນາະ. ເຮົາມາເບິ່ງເລີຍລຸ້ນນີ້ເດີ. ອັນນີ້ຈະເປັນລຸ້ນອັນນາ ທີ່ວ່າເບາະບາງເນາະ, ແຕ່ວ່າເປັນລຸ້ນໃຊ້ເດີນທາງ, ເປັນລຸ້ນມາດຕະຖານໃຊ້ຍາວນານຫຼາຍປີ, ຊື້ແລ້ວລືມຫຼັງເລີຍ. ອັນນີ້ເນາະ ເຮົາເບິ່ງໂສມທາງດ້ານນອກ ເຮົາກໍຮູ້ວ່າແຕກຕ່າງຈາກລຸ້ນທີ່ເຄີຍຣີວິວທີ່ຜ່ານມາ. ໂຕນີ້ເດີ ເບິ່ງໂສມທາງດ້ານນອກກ່ອນ. ບັດນີ້ຂ້ອຍຈະມາເວົ້າໃຫ້ຟັງວ່າ ອອບຊັນທີ່ວ່າເດັ່ນໆຂອງມັນແມ່ນຫຍັງ. ອັນດັບແລກເລີຍ ອອບຊັນເດັ່ນໆຂອງມັນ ຂາສາມາດພັບໄດ້ເນາະ, ພັບງ່າຍ ພັບເກັບງ່າຍ ເພາະວ່າມັນເປັນລຸ້ນເດີນທາງ, ລຸ້ນຂຶ້ນລົດຂຶ້ນຍົນຈັ່ງຊີ້ນີ້. ຂາສາມາດພັບຂຶ້ນໄດ້ ເກັບໄດ້ເດ້. ຂາເປັນແຜ່ນສະແຕນເລດຂອງແທ້ ໜາເນາະ, ສະແຕນເລດຂອງແທ້ ໜາ ພັບເກັບງ່າຍໆ. ແລ້ວຕໍ່ມານີ້ ມີສາຍຫິ້ວ, ເຮົາຈະເຫັນສາຍຫິ້ວແບບນີ້ເລີຍ, ເວລາພັບແລ້ວມີສາຍຫິ້ວເນາະ. ດຽວຈະພັບໃຫ້ເບິ່ງພ້ອມ. ເປັນຫຍັງຈຶ່ງມີສາຍຫິ້ວ? ຍ້ອນວ່າເຮົາເດີນທາງ ມັນໃຊ້ເດີນທາງທາງລົດທາງຍົນ ຫຍັງຂຶ້ນຍົນຂຶ້ນຫຍັງຕ່າງໆ ເຮົາຈະຫິ້ວໄປສະດວກ ແມ່ນບໍ່? ຫິ້ວໄປສະດວກແບບນີ້ ຈະແຕກຕ່າງຈາກລຸ້ນອື່ນໆ. ຕົວນີ້ເນາະ ແຕກຕ່າງຈາກລຸ້ນອື່ນໆ. ອັນນີ້ສຳລັບໂຕລໍ້ບັດນີ້ເນາະ ແຜ່ນຮອງແຂນນີ້ຈະເປັນນວມເດີ, ນວມນຸ້ມເນາະ, ນວມນຸ້ມ, ເວລາເຮົານັ່ງແລ້ວຮູ້ສຶກສະບາຍເດ້, ນວມນຸ້ມເລີຍເນາະ. ເວລາເຮົານັ່ງແລ້ວວາງແຂນຮູ້ສຶກສະບາຍເດ້, ວາງແຂນ ເຫັນບໍ່? ນວມນຸ້ມ ລື່ນເນາະ, ລື່ນໄຫຼ ລື່ນໄຫຼດີ, ລໍ້ນີ້ມົ້ວມ່ອນດີ. ແລ້ວມືຈັບ ມືຈັບກໍຈະເປັນຢາງເນາະ, ເປັນຢາງເບົາໆ, ມັນຈະເຮັດໃຫ້ເບົາໆ ມີຄວາມຮູ້ສຶກນິ່ມ ເວລາເຮົາໃຊ້ເດ້ເນາະ. ບໍ່ຈຳເປັນຕ້ອງໃຊ້ແຮງຫຼາຍ, ໃຊ້ໜ້ອຍໆດຽວກໍໄປ, ເພາະວ່າຄວາມລື່ນໄຫຼຂອງລໍ້ ຂອງລູກປືນອີ່ຫຍັງຕ່າງໆ ມັນແມ່ນເກຣດດີເບິດເນາະ. ແລະຢາງກໍຈະເປັນຢາງຕັນເດີ, ຢາງນີ້ ຢາງເປັນຢາງຕັນ, ບໍ່ຈຳເປັນຕ້ອງສູບລົມເນາະ, ລຸ້ນນີ້ບໍ່ຈຳເປັນຕ້ອງສູບລົມເດີ. ເຮົາເບິ່ງ ບັດນີ້ມັນສະດວກແນວໃດໃນການເດີນທາງ? ໃນການເດີນທາງໄປມາສະດວກ, ສະດວກຢູ່ບ່ອນວ່າມັນສາມາດທີ່ຈະປະຢັດພື້ນທີ່ໄດ້ເນາະ, ເພາະວ່າມັນພັບເຂົ້ານ້ອຍໆໄດ້ກວ່າລຸ້ນອື່ນ. ລຸ້ນອື່ນທີ່ມີໃນຮ້ານເຮົາຈະພັບບໍ່ໄດ້ນ້ອຍເທົ່ານີ້. ມັນຍັງພັບທາງຫຼັງໄດ້ອີກເນາະ, ພັບແບບນີ້ ພັບທາງຫຼັງລົງ ພັບເຂົ້າລົງເນາະ. ຈະພັບທາງຫຼັງລົງແບບນີ້ໄດ້ເດ້, ພັບທາງຫຼັງລົງໄດ້ເນາະ, ພັບທາງຫຼັງລົງໄດ້ຕື່ມເລີຍຊິ. ເວລາເຮົາພັບເດີ ມັນຈະເຮັດໃຫ້ນ້ອຍລົງ. ເດ້ ຈະເຮັດໃຫ້ນ້ອຍລົງເດ້. ປະຢັດພື້ນທີ່ເນາະ, ຂານີ້ສາມາດພັບຂຶ້ນມາໄດ້, ພັບຂຶ້ນມາ ມັນຈະເຮັດໃຫ້ນ້ອຍລົງເຂົ້າຕື່ມເນາະ, ນ້ອຍລົງເຂົ້າຕື່ມ. ແລ້ວເຮົາເດ້ ເວລາເຮົາເດີນທາງ ມັນຈະເປັນຮູບມົນໆແບບນີ້ເລີຍເນາະ, ສະບາຍສ່ຳນີ້ນີ້. ເຮົາຫິ້ວສ່ຳກະເປົາເຮົາ, ເຮົາຫິ້ວສ່ຳກະເປົາເຮົາ, ແຕ່ວ່າການໃຊ້ງານນີ້ບໍ່ທຳມະດາເນາະ, ການໃຊ້ງານນີ້ສົມລາຄາເດີ ໂຕນີ້. ອັນນີ້ແມ່ນຕັ້ງລໍ້ຄົນພິການລຸ້ນທີ່ມາດຕະຖານ ໃຊ້ພົກພາເດີນທາງໄປມາຕະຫຼອດເນາະ. ຜູ້ໃດຢາກໃຊ້ຂອງດີ ຢາກໃຊ້ຂອງມີເກຣດ ຢາກໃຊ້ຂອງງາມ ແມ່ນແນະນຳໂຕນີ້ເລີຍ. ເຮົາມີເຄື່ອງພ້ອມສົ່ງຢູ່ໃນຮ້ານ, ລູກຄ້າສາມາດເບິ່ງເຄື່ອງທີ່ໜ້າຮ້ານໂຕຈິງ ຫຼືວ່າທັກແຊັດຖາມທາງອອນລາຍລາຍລະອຽດກັບທາງພວກເຮົາໄດ້.